ເມື່ອປີ 1560 ເຈົ້າໄຊເສດຖາທິລາດ ກະສັດອົງທີ 10 ຂອງອານາຈັກລ້ານຊ້າງ ໄດ້ຍ້າຍລາຊະທານີຈາກຊຽງທອງມາຢູ່ວຽງຈັນ ໂດຍໃສ່ຊື່ວ່າ ຈັນທະບູລີ ສີສັດຕະນະຄະນະຫຸດ ອຸກະມະລາຊະທານີ ຊຶ່ງເປັນຈຸດໃຈກາງຂອງປະເທດຊາດ ເໜືອ, ໃຕ້, ຕາເວັນອອກ, ຕາເວັນຕົກ ແລະ ກໍເປັນເຂດທີ່ມີທົ່ງພຽງອຸດົມສົມບູນໄປດ້ວຍເຂົ້າປາອາຫານ ແລະ ບ່ອນທຳມາຫາກິນກໍກວ້າງຂວາງດີ. ອານາຈັກລາວລ້ານຊ້າງ ໄດ້ຜ່ານການປົກຄອງມາແລ້ວເປັນເວລາ 100 ກວ່າປີ. ໃນເວລານັ້ນ, ເມືອງຫຼວງຂອງປະເທດຍັງຕັ້ງຢູ່ນະຄອນຊຽງດົງຊຽງທອງ ແຂວງຫຼວງພະບາງ, ໂດຍມີພະເຈົ້າແຜ່ນດິນຈຳນວນຫຼາຍອົງ ສືບຕໍ່ກັນປົກຄອງລາວຕາມລຳດັບ. ພະເຈົ້າໂພທິສາລາດ ກະສັດອົງທີ 9 ຂຶ້ນປົກຄອງແຕ່ປີ ຄ.ສ. 1520 ເຖິງປີ ຄ.ສ. 1550 ຜູ້ທີ່ໄດ້ເຫຼື້ອມໃສໃນພະພຸດທະສາສະໜາ ແລະ ໄດ້ນຳພາລາຊະດອນກໍ່ສ້າງວັດວາອາຮາມຈຳນວນໜຶ່ງຢູ່ແຂວງຫຼວງພະບາງ. ຕໍ່ມາຈຶ່ງມາສ້າງລາຊະວັງ, ຫໍໂຮງ, ກຳແພງປ້ອງກັນຕົວເມືອງ, ແລະ ວັດວາອາຮາມຢູ່ນະຄອນຫຼວງວຽງຈັນອີກຫຼາຍແຫ່ງ. ທັງມີແຜນກຽມຈະຍົກຍ້າຍນະຄອນຫຼວງຂອງອານາຈັກລາວລ້ານຊ້າງ ຈາກຊຽງດົງຊຽງທອງມາຢູ່ວຽງຈັນ. ພະເຈົ້າໂພທິສາລາດນີ້ແມ່ນລູກຊາຍຂອງພະເຈົ້າວິສຸນນະລາດ ຜູ້ທີ່ເຫຼື້ອມໃສໃນສາສະໜາພຸດ ແລະ ກໍໄດ້ຜູ້ທີ່ປົກຄອງບ້ານເມືອງດ້ວຍຄວາມເປັນທຳ. ສະນັ້ນ ພະເຈົ້າໂພທິສາລາດນີ້ໄດ້ຂຶ້ນປົກຄອງອານາຈັກລາວລ້ານຊ້າງແຕ່ 1520 ເຖິງ 1550 ປົກຄອງລາວໄດ້ 30 ປີ. ໃນໄລຍະນັ້ນເພິ່ນໄດ້ລົງມາວຽງຈັນ ເພື່ອກຽມກໍ່ສ້າງວຽງຈັນເປັນນະຄອນຫຼວງແຫ່ງອານາຈັກລາວລ້ານຊ້າງ ໂດຍເຫດຜົນວ່າເມືອງຊຽງດົງຊຽງທອງນີ້ ຊຶ່ງເມື່ອກ່ອນເປັນເມືອງຫຼວງຂອງອານາຈັກລາວລ້ານຊ້າງຫັ້ນແຫຼະ ເຫັນວ່າມີໄພຂົ່ມຂູ່ຈາກພະມ້າອັນໜຶ່ງ ແລ້ວກໍເຫັນວ່າຫຼວງພະບາງເປັນເມືອງທີ່ຄັບແຄບ ບໍ່ສາມາດຈະຂະຫຍາຍເສດຖະກິດສັງຄົມໄດ້ ຈຶ່ງໄດ້ຕົກລົງຈະຍ້າຍ ຫຼືວ່າມີແຜນຈະຍ້າຍມາຢູ່ວຽງຈັນ ເພາະວ່າວຽງຈັນນີ້ ອັນໜຶ່ງກໍແມ່ນຢູ່ໃຈກາງຂອງປະເທດ, ອັນທີສອງ ມີທົ່ງນາກວ້າງຂວາງ ເພື່ອເພີ່ມພູນຜະລິດຜົນທຳກະເສດ ຫຼືວ່າລ້ຽງສັດ ຫຼືວ່າມີພົນລະເມືອງ ແລະ ມີສິ່ງອຳນວຍຄວາມສະດວກວ່າຊັ້ນຊະ, ມີພູຜາປ່າດົງທີ່ແໜ້ນໜາ ເພື່ອປ້ອງກັນປະເທດ ແລະ ມີແມ່ນ້ຳຂອງ. ດັ່ງນັ້ນ ພະອົງຈຶ່ງໄດ້ລົງມາວຽງຈັນໃນລະຫວ່າງປີ 1530 ນີ້ແຫຼະ ມາສ້າງສາວັດວາອາຮາມຢູ່ວຽງຈັນນີ້ ແລ້ວກໍທັງສ້າງຢູ່ທາງເມືອງໜອງຄາຍອີກ ໂພນພິໄສ. ຫຼັງຈາກພະເຈົ້າໂພທິສາລາດໄດ້ສິ້ນພະຊົນໃນປີ ຄ.ສ. 1550 ແລ້ວ, ຕໍ່ມາ ພະເຈົ້າໄຊເສດຖາທິລາດ ຜູ້ເປັນລູກຊາຍ ກະສັດອານາຈັກລາວລ້ານຊ້າງອົງທີ 10 ເຫັນວ່າຊຽງທອງມີຂີດຈຳກັດໃນການພັດທະນາ, ເນື້ອທີ່ດິນປູກຝັງຍັງມີໜ້ອຍ. ອີກດ້ານໜຶ່ງກໍເປັນເປົ້າໝາຍການບຸກໂຈມຕີຂອງສັກດິນາພະມ້າທີ່ເຂັ້ມແຂງກວ່າ. ໂດຍຄວາມເຫັນດີຂອງພວກເສນາອາມາດ ແລະ ປະຊາລາຊະດອນ, ພະເຈົ້າໄຊເສດຖາຈຶ່ງຕົກລົງຍ້າຍລາຊະທານີຈາກຊຽງດົງຊຽງທອງມາຢູ່ວຽງຈັນໃນປີ ຄ.ສ. 1560 ແລະ ໃສ່ຊື່ວ່າ ນະຄອນຈັນທະບູລີ ສີສັດຕະນະຄະນະຫຸດ ອຸດຕະມະລາຊະທານີ ເຊິ່ງເປັນຈຸດໃຈກາງຂອງອານາຈັກລາວລ້ານຊ້າງ. ຈາກນັ້ນມາ ພະເຈົ້າໄຊເສດຖາທິລາດ ໄດ້ນຳພາປະຊາລາຊະດອນບູລະນະສ້າງສາປະເທດຊາດ ແລະ ລາຊະທານີໃໝ່ ໃຫ້ມີຄວາມເຂັ້ມແຂງ, ສວຍງາມ, ຈະເລີນຮຸ່ງເຮືອງ. ໃນປີ ຄ.ສ. 1566 ພະອົງໄດ້ພ້ອມກັບຊາວວຽງຈັນ ສ້າງພະທາດຫຼວງຄືນໃໝ່ ກວມໃສ່ທາດເກົ່າ. ທາດໃໝ່ນີ້ມີຄວາມສູງ 45 ແມັດ, ກວ້າງ 69 ແມັດ, ມີທາດບາລະມີ 30 ລູກ, ພ້ອມດ້ວຍຫໍໄຫວ້ ແລະ ກົມມະລຽນ. ຕໍ່ມາກໍໄດ້ສ້າງວັດສີເມືອງ, ວັດອົງຕື້, ວັດອິນແປງ, ວັດພະໂພທິສະລາດ, ວັດພະໄຊເສດຖາ, ວັດທາດຫຼວງ ແລະ ວັດອື່ນໆໃນນະຄອນຫຼວງວຽງຈັນຕາມລຳດັບຕໍ່ກັນມາ. ສ່ວນຫໍພະແກ້ວໄດ້ສ້າງສຳເລັດແຕ່ປີ ຄ.ສ. 1556. ໃນເວລາປົກຄອງຢູ່ຫຼວງພະບາງ, ພະອົງກໍໄດ້ສ້າງວັດຊຽງທອງທີ່ມີສິລະປະລວດລາຍລາວອັນງົດງາມ. ໄດ້ຫຼໍ່ພະພຸດທະຮູບຈຳນວນໜຶ່ງເຊັ່ນ ພະອົງຕື້, ພະອິນແປງ, ພະສຸກ, ພະເສົາ, ພະໄສ ແລະ ພະເສີມ. ພະອົງຍັງໄດ້ລົງໄປຢ້ຽມຢາມປະຊາລາດສະດອນໃນຫຼາຍເມືອງພາກໃຕ້, ພາກກາງ, ພາກຕາເວັນຕົກ ເພື່ອສືບສານຕໍ່ແນວທາງຂອງພະບິດາ ໃນການລົບລ້າງຮີດຄອງຜີ ແລະ ສາສະໜາພາມ ແລ້ວສືບຕໍ່ເຜີຍແຜ່ສາສະໜາພຸດຢ່າງກວ້າງຂວາງ ອັນເປັນທີ່ຍອມຮັບຂອງປະຊາລາດສະດອນທັງມວນ. ໄດ້ປະຕິສັງຂອນທາດເກົ່າແກ່ຂອງພາມ ດ້ວຍການສ້າງຈອມໃໝ່ໃສ່ແທນ ໃຫ້ມີສິລະປະລວດລາຍລາວ, ຈຶ່ງເຫັນຈອມທາດຕ່າງໆ ຄ້າຍຄືຈອມພະທາດຫຼວງເຊັ່ນ ພະທາດສີໂຄດຕະບູນທີ່ເມືອງທ່າແຂກ, ພະທາດອິງຮັງທີ່ສະຫວັນນະເຂດ, ພະທາດພະນົມ, ພະທາດເຣນູ, ພະທາດອຸເທນທີ່ນະຄອນພະນົມ ແລະ ແຫ່ງອື່ນໆ. ເພື່ອເປັນການຜູກມິດສຳພັນກັບກຸງສີອະຍຸດທະຍາ, ພະອົງ ແລະ ພະເຈົ້າແຜ່ນດິນກຸງສີອະຍຸດທະຍາ ຍັງໄດ້ພ້ອມກັນສ້າງພະທາດສີສອງຮັກໄວ້ທີ່ເມືອງດ່ານຊ້າຍ ທີ່ເປັນຊາຍແດນຂອງສອງປະເທດທີ່ແຂວງເລີຍໃນປີ ຄ.ສ. 1563 ທັງໄດ້ສາບານກັນວ່າ ຈະຮັກແພງກັນຊົ່ວຟ້າດິນສະຫຼາຍ. ເຖິງແມ່ນວ່າມີການກໍ່ກວນຂອງສັກດິນາພະມ້າ ແລະ ພວກກະບົດພາຍໃນບາງຄັ້ງຄາວຢູ່ກໍຕາມ, ແຕ່ພະໄຊເສດຖາກໍບໍ່ໄດ້ລືມຄຳສາບານຕໍ່ພະເຈົ້າແຜ່ນດິນອະຍຸດທະຍາ. ດ້ານການປ້ອງກັນປະເທດ, ພະອົງໄດ້ນຳພາກອງທັບອອກໄປຕ້ານທານການຮຸກຮານຂອງສັກດິນາພະມ້າຫຼາຍຕໍ່ຫຼາຍຄັ້ງ ແລະ ໄດ້ຮັບໄຊຊະນະຢ່າງມີໄຊ. ໃນປີ ຄ.ສ. 1571 ສັກດິນາພະມ້າ ໃຕ້ການບັນຊາໂດຍກົງຂອງບູເຣັງນອງ ເຊິ່ງຖືກກ່າວຂານກັນວ່າ ເຄີຍເປັນຜູ້ຊະນະ 10 ທິດນັ້ນ ໄດ້ຍົກທັບເຂົ້າມາຕີນະຄອນຫຼວງວຽງຈັນ. ເມື່ອ